ເປັນກິລາແຂ່ງຂັນບານເຕະຊິງແຊ້ມນານາຊາດຂອງນັກທຸລະກິດຊາວຈີນຄັ້ງທີ 3 ປະຈຳປີ 2025 ທີ່ທາງປະເທດລາວຂອງພວກເຮົາເປັນເຈົ້າພາບ. ສຳລັບງານດັ່ງກ່າວແມ່ນໄດ້ເປີດຂຶ້ນໃນວັນທີ 6 ທັນວາ 2025 ເປັນກິລາບານເຕະແປດຄົນຊິງແຊ້ມນານາຊາດ ລາຍການເຊື່ອມສາຍສຳພັນມິດຕະພາບລາວ-ຈີນ ເຊິ່ງເປັນລາຍການລວມພົນນັກທຸລະກິດຊາວຈີນທີ່ໄດ້ດຳລົງທຸລະກິດຈາກປະເທດຕ່າງໆໃນທົ່ວໂລກ ໄດ້ມາພົບປະແລກປ່ຽນຄວາມຮັກແພງສາມັກຄີເຊິ່ງກັນແລະກັນ. ລາຍການນີ້ແມ່ນມີ 18 ທີມທີ່ມາຈາກໃນອາຊຽນ, ອາຊີ, ເອີຣົບ ແລະ ອີກສາມທີມແມ່ນມາຈາກທີມລາວທີ່ເປັນອະດີດນັກສຶກສາຂອງທາງ ສປ ຈີນ. ລວມທັງໝົດແມ່ນມີ 21 ທີມທີ່ວ່າເຂົ້າຮ່ວມດ້ວຍກັນທ່ານຜູ້ຊົມ. ສຳລັບພິທີການເປີດການແຂ່ງຂັນເຕະບານແປດຄົນໃນຄັ້ງນີ້ແມ່ນໄດ້ຈັດຂຶ້ນຢູ່ທີ່ເດີ່ນບານເຟີຣາຣີ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມໂດຍທ່ານປະລິນຍາເອກ ສີນາວາ ສຸພານຸວົງ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ທັງເປັນອະດີດຮອງປະທານຄະນະກຳມະການກິລາກາຍະກຳແຫ່ງຊາດລາວ ແລະ ທ່ານ ສີ ລີມິງ ປະທານຈັດງານແຂ່ງຂັນ, ພ້ອມດ້ວຍບັນດາຄະນະນຳພານັກກິລາ, ນັກທຸລະກິດຊາວຈີນທີ່ມາຈາກຊາດຕ່າງໆ ເຂົ້າຮ່ວມນຳຕື່ມອີກດ້ວຍ. ສຳລັບລາຍການນີ້ແມ່ນໄດ້ດຳເນີນໄປເປັນເວລາ 2 ວັນ ໃນລະຫວ່າງວັນທີ 6 ແລະ ວັນທີ 7 ທັນວາ 2025 ເຊິ່ງທັງໝົດແມ່ນມີ 21 ທີມ ແຂ່ງຂັນແບບນັອກເອົາ, ທີມເສຍຕົກຮອບທັນທີ, ແຂ່ງຂັນສອງຕັ້ງ, ຕັ້ງລະ 30 ນາທີ. ສຳລັບ 18 ທີມແມ່ນມາຈາກປະເທດຟີລິບປິນ, ມາເລເຊຍ, ອິນໂດເນເຊຍ, ສສ ຫວຽດນາມ, ໄທ, ກຳປູເຈຍ, ສິງກະໂປ, ອົດສະຕາລີ, ສະຫະລັດອາຣັບເອມິເຣດ, ສປ ຈີນ ແລະ ກໍ ສປປ ລາວ ຂອງພວກເຮົາ. ແລະ ຜ່ານການແຂ່ງຂັນທີມຊະນະເລີດຮຸ່ນອາຍຸ 40 ປີຂຶ້ນໄປ ດິວິຊັນ 1 ແມ່ນທີມນັກທຸລະກິດຈີນຕ່າງດ້າວຈາກນະຄອນໂຮຈິມິນ ສສ ຫວຽດນາມ ແລະ ກໍທີສອງແມ່ນທີມນັກທຸລະກິດຈີນຕ່າງດ້າວຈາກອົດສະຕາລີ, ທີສາມແມ່ນນັກທຸລະກິດຈີນຕ່າງດ້າວຈາກທາງໂຮງຮຽນຫຼຽວໂຕ້ນັ້ນເອງ. ສ່ວນຮຸ່ນອາຍຸ 40 ປີຂຶ້ນໄປ ດິວິຊັນ 2 ຊະນະເລີດແມ່ນທີມນັກທຸລະກິດຈີນຕ່າງດ້າວຈາກມາເລເຊຍ, ນັ້ນກໍຄືທີມຍຸຍຊິນ, ທີສອງແມ່ນນັກທຸລະກິດຈີນຕ່າງດ້າວຈາກດູໄບ, ທີສາມແມ່ນທີມນັກທຸລະກິດຈີນຕ່າງດ້າວຈາກມາເລເຊຍ ຫຼື ທີມ ສວງຊີ. ເຊິ່ງວ່າໃນຂະນະທີ່ຮຸ່ນອາຍຸ 45 ປີຂຶ້ນໄປ ຊະນະເລີດທີມນັກທຸລະກິດຈີນຕ່າງດ້າວ ສປ ຈີນ ນັ້ນກໍຄືທີມລ້ານຈຽງ ທີໜຶ່ງເນາະ ແລະ ທີສອງແມ່ນທີມນັກທຸລະກິດຈີນຕ່າງດ້າວຈາກອາວກວງ, ຂໍອະໄພ, ຈາກອາວກວງຕຸງ, ມາເກົາ, ຮົງກົງ ແລະ ທີສາມແມ່ນທີມນັກທຸລະກິດຈີນຕ່າງດ້າວຈາກທາງ ສ ອາເມລິກາ. ນອກຈາກນີ້ຍັງມີລາງວັນຊົມເຊີຍອື່ນໆອີກດ້ວຍ. ເຊິ່ງວ່າໃນພິທີມອບລາງວັນການແຂ່ງຂັນລາຍການດັ່ງກ່າວໃນມື້ສຸດທ້າຍກໍຄືໄດ້ມີການມອບກັນໃນວັນທີ 7 ທັນວາ 2025 ຈັດຢູ່ທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ. ໃນນັ້ນແມ່ນມີບັນດາທ່ານແຂກທີ່ມີກຽດ, ນັກທຸລະກິດຊາວຈີນ, ລວມທັງນັກກິລາຊາວຈີນຂອງແຕ່ລະປະເທດເຂົ້າຮ່ວມອີກດ້ວຍ. ເຊິ່ງວ່າໃນຄັ້ງນີ້ເນາະ ເຮົາຍັງມີສຽງສຳພາດຈາກທາງຄະນະກຳມະການຈັດການແຂ່ງຂັນໃນຄັ້ງນີ້ ໃຫ້ບັນດາທ່ານນັ້ນຕິດຕາມນຳກັນອີກດ້ວຍ. ຂໍເຊີນທຸກທ່ານຕິດຕາມຮັບຊົມຮັບຟັງພ້ອມໆກັນເລີຍ. ງານນີ້ມັນຈັດກ່ຽວກັບຄົນຈີນຢູ່ຫຼາຍປະເທດ ທີມເຕະບານເນາະ ແລ້ວກະເທື່ອນີ້ເຮົາເຕະຢູ່ລາວມີແຕ່ 21 ທີມ ມີແຕ່ 18 ທີມ ມາແຕ່ 13 ປະເທດ ລວມສາມທີມຢູ່ລາວນີ້ ລວມກັນເປັນ 21 ທີມເຕະລີກນີ້. ເຮົາໃຊ້ເວລາ 2 ວັນ ວັນທີ 6 ກັບວັນທີ 7 ເດືອນ 12. ລາຍການນີ້ເຮົາຈັດຂຶ້ນຈັກເທື່ອ? ອັນນີ້ເທື່ອນີ້ເປັນຢູ່ລາວເປັນຄັ້ງທີສາມ ຕະກີ້ຄັ້ງທີໜຶ່ງເປັນຢູ່ບາງກອກ ໄທແລນ ຄັ້ງທີສອງກໍຢູ່ຮ່າໂນ້ຍ ຫວຽດນາມ ອັນນີ້ເປັນຄັ້ງທີສາມຢູ່ນະຄອນຫຼວງວຽງຈັນ ລາວ. ຂໍອະນຸຍາດ ລາຍການນີ້ພວກເຮົາມີລາງວັນ ໜຶ່ງ ສອງ ສາມ ສີ່ ລາງວັນຊະນະເລີດ. ລາງວັນ ມີລາງວັນໃຫ້ກັບທີມທີ່ໄດ້ແຊ້ມບໍ່ ຫຼືວ່າທີມທີ່ ລາງວັນທີໜຶ່ງ ທີສອງ ເປັນເງິນ ເປັນ ບໍ່ມີ ບໍ່ມີ ບໍ່ມີ. ເກມນີ້ເປັນ ມິດຕະພາບຊື່ ແບບມິດຕະພາບຊື່ໆ ເຮົາກໍບໍ່ໄດ້ເກັບເງິນນຳທີມມາເຕະບານ ເຮົາກໍບໍ່ໄດ້ ວ່າບໍ່ໄດ້ເອົາຂອງຂວັນໃຫ້ ບໍ່ໄດ້ເອົາຂອງຂວັນເປັນເງິນໃຫ້ທີມຊະນະ. ອັນນີ້ກໍທຸກສິ່ງທຸກຢ່າງກໍເອົາມາແຕ່ສະປອນເຊີເຮົາ ແລ້ວກໍມັນຄົງ ທຸກສິ່ງທຸກຢ່າງມັນຄົງມິດຕະພາບ ຄວາມໝາຍມັນມິດຕະພາບ. ລະບົບແຂ່ງຂັນເປັນແບບລີກບໍ່ ຫຼືວ່ານັອກເອົາ ເປັນຄາບເລີຍ ມີແຕ່ເຕະສອງມື້ ທີມມື້ນີ້ຊະນະ ແລ້ວກໍມື້ອື່ນກໍເຖິງໄປ ສຸດທ້າຍແລ້ວກໍມີທີມຊະນະ. ໂດຍ. ສະແດງວ່າຕໍ່ໄປຈະຈັດຂຶ້ນທຸກໆປີບໍ່ ສຳລັບງານ? ງານນີ້ເປັນທຸກປີ ແຕ່ວ່າທຸກປີຕ້ອງເປັນຢູ່ປະເທດບໍ່ຄືກັນ ຄືແຕ່ລະປະເທດ. ແມ່ນ ເພາະວ່າປີ 2013 ຢູ່ໄທແລນ, 2014 ກໍຢູ່ຫວຽດນາມ, ປີນີ້ເຮົາກໍຢູ່ປະເທດລາວ. ຕອນນີ້ເຮົາຍັງບໍ່ແນ່ໃຈ. ມີຫຼາຍປະເທດ ຫຼາຍເມືອງຍັງແຂ່ງກັນຢູ່ ຢາກໄດ້ຄືວ່າຄັ້ງທີໜ້າ. ມີແຜນໄວ້ ແຕ່ວ່າຫຼາຍປະເທດຍັງແຂ່ງກັນຢູ່ ປະເທດໃດກໍຢາກໄດ້ຄືວ່າປີໜ້າ. ອັນນັ້ນ ລາຍການນີ້ເຮົາມີຂັນ ມີຫຍັງ ມີຂັນແຊ້ມຢູ່? ມີ ມີ ອັນນີ້ມີແຕ່ມື້ອື່ນເຮົາເຕະແລ້ວ ແລ້ວເຮົາຢູ່ໂຮງແຮມດອນຈັນ ດອນຈັນພາເລັດ ເຮົາກໍມີງານຂອງວ່າ closing ceremony ເຮົາຊິມອບອັນນັ້ນຄັບໃຫ້ທີມຊະນະ. ເຈົ້າ ເຈົ້າ. ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍຄືສຽງສຳພາດຂອງທ່ານ ລີຮ່ວງ ກຳມະການຈັດການແຂ່ງຂັນນັ້ນເອງ. ຖືວ່າທ່ານກໍໄດ້ມີການເວົ້າພາສາລາວເກັ່ງກັນເລີຍເນາະ. ເຈົ້າ. ທີ່ສຳຄັນເນາະ ເພິ່ນບອກວ່າກິດຈະກຳດັ່ງກ່າວນີ້ໄດ້ຈັດຂຶ້ນຫຼາຍຄັ້ງກັນແລ້ວ ແລະ ປີນີ້ໄດ້ມາຈັດຢູ່ທີ່ທາງປະເທດລາວຂອງພວກເຮົາ. ເອີ້ນໄດ້ວ່າເປັນອີກໜຶ່ງກິດຈະກຳດີໆກັນເລີຍ ທີ່ໄດ້ລວມຕົວກັນຂອງທັງນັກທຸລະກິດຈາກຫຼາກຫຼາຍປະເທດ ໄດ້ຈັດຂຶ້ນຢູ່ທີ່ປະເທດລາວຂອງພວກເຮົານັ້ນເອງ.